ສະບາຍດີທຸກຄົນ ພົບເຈີກັບສາວລາວຊ່ວງເຊົ້າໆເນາະ. ມື້ນີ້ສາວລາວຈະພາທຸກຄົນມາຫາປາທຸກຄົນ ມາຫາປາໄປເຮັດແນວກິນ ກິນເຊົ້າທຸກຄົນ. ຕອນນີ້ສາວລາວກໍຢູ່ນານີ້ແຫຼະ ຢູ່ທົ່ງນາສາວລາວນີ້ແຫຼະເນາະ ຢູ່ຂ້າງຫ້ອງເມືອງ ວ່າຈະມາຫາຕົກປາວ່າຊັ້ນ ໄປເຮັດແນວກິນເຊົ້າ. ຕອນນີ້ກໍເວລາ 2 ໂມງເຊົ້າເນາະ ນະ. ອູ້ ລົມວອຍໆທຸກຄົນ ປາຍຝົນຕົ້ນໜາວແລ້ວເດີ ແຕ່ວ່າຟັງຂ່າວວ່າເຂົາເຈົ້າວ່າປີນີ້ຈະບໍ່ຄ່ອຍໜາວປານໃດວ່າຊັ້ນເນາະ ຈະໜາວບໍ່ແຮງຄືທຸກໆປີ ແຕ່ວ່າກະຖ້າເບິ່ງວ່າຊິແຮງ ຫຼືວ່າຊິໜາວແບບໃດເນາະ. ດຽວສາວລາວຈະເຮັດການຕົກປາກ່ອນທຸກຄົນ. ປາຢູ່ສະນ້ອຍນີ້ແຫຼະທຸກຄົນ ທີ່ສາວລາວກັບບ່າວກຸ້ງເອົາມາປ່ອຍນີ້ ໄດ້ປະມານ 3-4 ເດືອນແລ້ວແຫຼະ ປາຢູ່ສະນີ້ເນາະ ແຕ່ວ່ານ້ຳກຳລັງຊິບົກລົງທຸກຄົນ. ເມື່ອຄືນນີ້ກໍຝົນຕົກອີກແລ້ວທຸກຄົນ ຝົນຕົກເຍາະໆແຍະໆຢູ່ ແຕ່ວ່າຕົກບໍ່ແຮງດອກເນາະ ຕົກເລື້ອຍໆເນາະ. ມາ ດຽວຕົກປາກ່ອນທຸກຄົນ ມາເບິ່ງຝີມືວ່າຊິໄດ້ປາບໍ່ ໄດ້ຈັກໂຕເນາະ. ມາລຸຍ. ເອົາ ມາທຸກຄົນ ຕອນນີ້ຊຽນກຳລັງປາບ ອຸ້ຍ ອ້າວ ຊຽນປານີ້ ເບັດບໍ່ຄົມທຸກຄົນ ມັນອັນນີ້ ມັນບໍ່ຄ່ອຍເກາະເນາະ. ຊິໄດ້ບໍ່ນໍບັດນີ້ນໍ? ສາວລາວວ່າຊິຕົກ ແຕ່ວ່າສາວລາວບໍ່ກ້າຈັບໄສ້ເດືອນ ຢ້ານໄສ້ເດືອນ. ແມ່ນໂຕໃຫຍ່ໂພດບໍ່ ມັນເລີຍບໍ່ເກາະ. ມັນຕື່ນຄົນເວົ້າຈິງນີ້. ເອົາ ເລີຍບໍ່ກິນ. ຕາຍ ນັ້ນ ມາເຫຍື່ອຈົນເບິດ. ປາດຸກອີກ ເບິ່ງປາດຸກ ປາດຸກບໍ່ໃຫຍ່ ຢ່າຫຼຸດເດີລະ. ໂອ້ ຈະໄປກິນຈັ່ງໃດມັນດອກເວີຍ ໃສ່ຄຸ ມີແຕ່ກ້າງ ກິນໂລດ ຍຳທັງກ້າງ ອ່ອນດີ ນີ້ ດຽວໄປປ່ອຍ ໄດ້ແລ້ວ ໂຕແລກແຫກໝານ. ປາດ ເຫຼືອງອຸຍຮຸຍທຸກຄົນ ເປັນຕາແຊບບໍ່ນາ? ເປັນຕາແຊບໝ່ອງໃດ? ເອົາ ໂອ້ໂຫ ກິນແຕ່ຫົວລະ ປາດຸກມີແຕ່ຫົວ. ນັ້ນໆ ອ້າ ປານິນແນ່ເລີຍ ທີ່ມັນຫຼຸດໄປຫັ້ນ. ໂອ້ ຟ້າວແຕ່ທົກ. ກິນຍາກກິນແຄ້ນຫຼາຍ ຫົວອາຫານຫວ່ານໃສ່ ເອົາຫົວອາຫານອ່ອຍກ່ອນເນາະ. ເອົາ ຄືບໍ່ມາ ຄືບໍ່ມາກິນອາຫານ? ອຸ້ຍ ເປັນຈັ່ງຊັ້ນ ເບັດບໍ່ຄົມເລີຍ ເກາະປາກໍບໍ່ຢູ່ ຂະໜາດປາໂຕບໍ່ໃຫຍ່ເດ້ນີ້. ເຮົາປ່ອຍນີ້ໄດ້ຈັກເດືອນຄືນີ້? 3-4 ເດືອນບໍ່? ນັ້ນໆໆ ໂອ້ຍ ໄດ້ແລ້ວ ໄດ້ແລ້ວ. ໂຕທີສອງນີ້ໃຫຍ່ຢູ່ ໃຫຍ່ເຕີບນິດໜ້ອຍ ພໍໄດ້ແກງຢູ່ທຸກຄົນ. ສາວລາວຢາກກິນແກງປາດຸກ ໃສ່ຜັກ ໃສ່ນັ້ນນີ້ເນາະ. ຫາກິນ ຫາຢູ່ຫາກິນ ຫາປູຫາປານຳທົ່ງນຳທ່າ ປາກະລ້ຽງເອງ. ເອົ້າ ເອົາ ປ່ອຍມາເຮັດຫຍັງ? ເອົາ ໄດ້ແລ້ວກະປ່ອຍ. ງັບດູ ງັບດູ ປານິນມາແດ່ຈັກສອງສາມໂຕ. ນັ້ນໆ ປານິນມັນກິນຍາກທຸກຄົນ ມັນຕອດແລ້ວມັນກະຊິດໄປ ມັນກະຫຼຸດ ມັນກິນແຕ່ເຫຍື່ອ ມັນບໍ່ໄດ້ຖືກເບັດ ບໍ່ຄືປາດຸກ ງັບໃສ່ແລ້ວກະຖືກເລີຍ. ອຸ້ຍ ນັ້ນໆ ອຸ້ຍ ປານິນລະ ເວົ້າປຶບໄດ້ປັບ. ກິນໂລດ ກິນໂລດ ໂຕນ້ອຍໂຕໃຫຍ່ກໍກິນໂລດ ຮອດມື້ກໍໄດ້ເອົາອອກມາຕາກແດດຄືເກົ່າ. ນັ້ນໆໆໆ ໂອ້ຍ ອູ້ ໂຕໃຫຍ່ຢູ່ໂຕນີ້. ປາດຸກກໍມີໂຕນ້ອຍໂຕໃຫຍ່ ໂຕໃດກິນເກັ່ງກະໃຫຍ່ກະອ້ວນ ໂຕໃດກິນບໍ່ເກັ່ງບໍ່ທັນໝູ່ກະຈ່ອຍ. ມາຫາປາ ຫາປາບໍ່ຍາກທຸກຄົນ ງ່າຍນິດດຽວ. ຢູ່ສະ ປາກະລ້ຽງຢູ່ສະແລ້ວ. ອ້າວ ທໍ່ໂປ້ມືນີ້ແຫຼະ ປານິນບໍ່? ກິນຄືເກົ່າ ທັງປີ້ງທັງແກງ ເຮັດຫຍັງກະເຮັດຕົວະ ປາລ້ຽງໃຫຍ່ແລ້ວ. ໃຫຍ່ລະຕົວະສ່ຳນີ້ ຕອນເຮົາຊື້ມາໂຕລະ 2 ບາດແມ່ນບໍ່ອ້າຍ? ໂຕລະ 2 ບາດ ທໍ່ 2 ນິ້ວນີ້ແຫຼະທຸກຄົນ ທໍ່ໂປ້ມືນີ້ແຫຼະ. ລົມວອຍໆ ທຸກຄົນ ມ່ວນໆ ກຳລັງຊິເຂົ້າລະດູໜາວແລ້ວ ປາຍຝົນຕົ້ນໜາວ. ມາໃຫ້ກຳລັງໃຈ ອ້າວ ຫຼຸດຊ້ຳ ຊິໄດ້ຈັກໂຕບໍ່ນໍ ເຫຍື່ອຊິໝົດກ່ອນ. ອ້າວ ນັ້ນໆໆ ປານິນ. ວ່າຊິຕົກເບັດພັດຢ້ານໄສ້ເດືອນ ບໍ່ໄດ້ກິນຫຍັງນຳໝູ່ດອກ. ອ່ະ ອີກໂຕໜຶ່ງ ໄດ້ບໍ່ ໄດ້ບໍ່? ນີ້ ປານິນອີກແລ້ວ. ໂອ້ ຄືໝານປານິນແທ້ບາດນີ້. ໝານ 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 ໄດ້ແກງໄດ້ປີ້ງແລ້ວ. ປານິນນ້ອຍກໍກິນຕາມນ້ອຍຫັ້ນລະ ເຈົ້າຂອງຫາກລ້ຽງໄດ້ສ່ຳນີ້ ເພາະວ່ານ້ຳບໍ່ມີ. ຄັນລ້ຽງດົນກວ່ານີ້ກໍຊິໃຫຍ່ຢູ່. ນ້ຳໜອງນ້ອຍນີ້ກໍຊິແຫ້ງປະເບິ່ງ ມີສ່ຳນີ້ ສ່ຳນີ້ເນາະ. ລ້ຽງທັງປານິນ ທັງປາທັບທິມ ທັງປາດຸກ ໃສ່ກັນເລີຍທຸກຄົນ ສາມສາຍພັນເນາະ. ໄດ້ອີກບໍ່? ອ່ະ ໂອເຄທຸກຄົນ ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງເດີວ່າຊິໄດ້ຈັກໂຕມື້ນີ້ເນາະ. ດຽວສາວລາວຈະໄປແກງກິນເຊົ້ານຳກັນທຸກຄົນ. ນັ້ນ ບໍ່ໄດ້ ທຸກຄົນ ເຂົ້າເມືອ ໄດ້ແນວກິນລຽບຮ້ອຍ. ຫາບໍ່ດົນ ປະມານ 30 ນາທີນີ້ແຫຼະ ໄດ້ປາເປັນ 10 ເນາະ. ປະ ອ່ະ ທຸກຄົນ ມາເຮັດແນວກິນນຳກັນ. ແກງປາໃສ່ຍອດຜັກ ແກງປາໃສ່ຍອດຜັກທຸກຄົນ. ດອກຜັກ ບໍ່ໄດ້ກິນດົນໆແລ້ວ ຄິດຢາກກິນ ກໍເລີຍພາບ່າວກຸ້ງໄປຕົກປາຢູ່ສະພຸ້ນລະ. 3 ໂມງແລ້ວ 3 ໂມງເຊົ້າແລ້ວ ບໍ່ທັນໄດ້ກິນເຂົ້າຢູ່. ງາມໆ ຜັກກະງາມໆ ທຸກຄົນ ອ່ອນດີຢູ່. ດັງໄຟໃຫ້ແມ່ແດ່ກະ ດັງໄຟຢູ່ຫັ້ນລະ. ນີ້ແມ່ຊິ ອັນນີ້ ແມ່ຊິປີ້ງປາ ປີ້ງປານິນນ້ອຍ. ນີ້ ຊື້ແຕ່ກາໄຟ ຄວາຍກໍບໍ່ມີໃຫ້ດັງໄຟໃຫ້ລະ ມີແຕ່ໄກ່ ມີແຕ່ໄກ່ຕິດຢາກັນຍຸງໃຫ້ໄກ່. ໝໍ້ກະເດືອດພໍແຮງແລ້ວທຸກຄົນ ໝໍ້ເດືອດຈົນຊິແຫ້ງແລ້ວ ເດືອດບົວະໆ. ມາ ມາທຸກຄົນ ມາແກງປາພຸ້ນນະ. ປາກະຂົ້ວແລ້ວລຽບຮ້ອຍ ໄດ້ສີ່ໂຕ ປາດຸກ ນີ້ ສີ່ໂຕ ແລ້ວກະຜັກເນາະ ຜັກນີ້. ມາແກງປານຳກັນບາດນີ້. ມາ ໂອ້ ໝໍ້ເດືອດໄດ້ທີ່ແລ້ວ ເອົາປາລົງໄປ. ປາຂອງເຮົາລົງໄປທຸກຄົນ ຂົ້ວແລ້ວລຽບຮ້ອຍ. ໂອ້ ນ້ຳບໍ່ຫຼາຍໂພດບໍ່? ນ້ຳຫຼາຍໂພດເດ້ນີ້. ຕັກອອກ. ໂອເຄ ປາລົງໄປ. ໄດ້ທີ່ແລ້ວທຸກຄົນ ເອົາຜັກລົງໄປ ນີ້ ທຸກຄົນ ໃສ່ຜັກແລ້ວຮຽບຮ້ອຍ ປິດໄວ້ອີກຈັກຄາວໜຶ່ງເນາະ ຈັກຄູ່. ປາດ ທຸກຄົນ ເບິ່ງດູ ເປັນຕາແຊບບໍ່? ປາດ ຫອມຫິນໆ ທຸກຄົນ ໃສ່ດອກຜັກ ໃສ່ຜັກຂະແຍງນຳເນາະ ແກງປາດຸກນາ ປາດຸກນາທີ່ລ້ຽງຢູ່ນາ ໃສ່ຜັກຂະແຍງ ໃສ່ດອກຜັກ ປາດ ຕອນນີ້ຟົດເດືອດໄດ້ທີ່ແລ້ວທຸກຄົນ ສຸກແລ້ວ ດຽວສາວລາວປິດແກັສກ່ອນເດີ ພ້ອມເສີບໄດ້ເລີຍ. ມາທຸກຄົນ ຕອນນີ້ກໍສຸກແລ້ວຮຽບຮ້ອຍ ເບິ່ງໜ້າຕາ ນີ້ເປັນຕາກິນບໍ່? ແກງສະເພາະແຕ່ປາດຸກເນາະທຸກຄົນ ມື້ນີ້ແກງປາດຸກສີ່ໂຕ ແລ້ວກະປານິນນ້ອຍ ດຽວສາວລາວຈະໄປປີ້ງເນາະ ປີ້ງປານິນນ້ອຍ ແລ້ວກະແກງປາດຸກຫອມໆ ກິນຍາມມື້ເຊົ້າທຸກຄົນ ໄປ ດຽວໄປປີ້ງປາດຸກນຳກັນ. ທຸກຄົນ ຕອນນີ້ກະປີ້ງປາຈະສຸກແລ້ວແຫຼະ ສອງ ສີ່ ຫົກ ໄດ້ເຈັດໂຕປານິນ ກິນທ່ຽງ ເອີຍ ກິນເຊົ້າ ກິນເຊົ້າຫຍັງ ຕອນນີ້ກະ 4 ໂມງ 28 ນາທີແລ້ວ ຊິໄດ້ກາຍເປັນກິນເຂົ້າທ່ຽງແລ້ວເດ້ບາດນີ້ນະ. ທຸກຄົນ ດຽວສາວລາວຂໍຕົວເຮັດແນວກິນ ກິນເຂົ້າກິນນ້ຳກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເດີ ສະບາຍດີ.